ເຮັດຫຍັງກິນດຳ? ເຮັດໝີ່ໃສ່ນ້ຳດິບ. ເອົາ ຄືບໍ່ຕົ້ມ? ຄ້ານຕົ້ມບໍ? ເອີ. ກະໂພດກະເຫຼືອກິນໝີ່ໃສ່ນ້ຳດິບ. ຄ້ານຕົ້ມ. ມັນກະສຸກຢູ່ບໍ່ ໃສ່ນ້ຳດິບ? ສຸກ. ແມ່ນບໍ່ວ່າສຸກ? ໂອ້ຍ ເຈັບຈົນປະຢູ່ນັ້ນນີ້. ໂອ້ ອັນນີ້ມັນເປື່ອຍ ມັນຢືນຊື່ ໆ. ນົມປະກະອ່ອນນັ້ນແຫຼະ. ອໍ ສອງຫໍ່ພຸ້ນນະ. ໂອ້ຍ ໝົດຫ້າຫໍ່ລະ. ປາດ ແຕ່ເຊົ້າມານີ້ຫາ. ເອີ ໄປຫາໜໍ່ໄມ້. ແມ່ນ ມັນບໍ່ມີ. ໂອ້ຍ ອຶດຕາຍຈັ່ງໃດ. ເວົ້າໄປວ່າແລ້ວອຶດຕາຍ. ໄປຫາມາເຕັມຄຸ. ແມ່ນແລ້ວ ມັນຊ່ວງມັນມີ. ໃຜມາສົ່ງໝີ່ ພໍ່ເຈົ້າບໍ? ບໍ່ ຜູ້ຊື້ເອງ. ເອີ ເພິ່ນກໍມາສົ່ງໃຫ້ຢູ່ບໍ່ ຂອງກິນອີ່ຫຍັງ? ໂອ້ຍ ໄປສົ່ງສັ່ງເດ້. ບໍ່? ມີແຕ່ຂ້ອຍຫາເອງໝົດ. ເອີ ເອີ. ມີແຕ່ຂ້ອຍຫາຈົກຢາງຄືນ. ຫາເອງວ່າຊິຊະເນາະ. ເບິ່ງເພິ່ນເຮັດໝີ່ດິບ. ສຸດ. ເອົານ້ຳໃສ່ອີກຕິ. ເອີ ນ້ຳດິບ. ນ້ຳກໍນ້ຳດິບ. ຈະກະຕົ້ມຕິຫວາ ໄຟກໍມີ ຟືນກໍມີຢູ່. ຟືນກໍມີ. ເອີ ຟືນກໍມີ. ໂອ້ຍ ຄົນໂສດຕອນເຖົ້າ. ຢູ່ຈັ່ງຊີ້ກໍສະບາຍເດ້. ສະບາຍ. ເອີ ມັນຢູ່ເຮືອນມັນວຸ່ນວາຍ ມັນສັບສົນຫຼາຍຄົນຫັ້ນນາ. ເອີ. ຢູ່ຈັ່ງຊີ້ ນ້ຳສ້າງເຂົາຂຸດເດ້. ແມ່ນ. ຢູ່ລຸ່ມຫັ້ນ. ໂອ້ ບໍ່ ຂຸດວັນນີ້. ມັນບໍ່ມີບໍ່ ໜໍ່ໄມ້ຫາລາຫາລາຕາມ? ບໍ່ມີ. ຈະເບິ່ງຊິ ເພິ່ນຢູ່ລຸ່ມນີ້. ເພິ່ນຕົ້ມນ້ຳກໍບໍ່ຕົ້ມໃສ່ອັນນັ້ນ ບໍ່ຕົ້ມນ້ຳຮ້ອນ ກິນມານ້ຳດິບ ວ່າ ໂອ້ ຕາອີ່ຕົນເນາະ ໃນຊີວິດລາວກໍໄດ້. ນ້ຳສ້າງຢູ່ລຸ່ມຫັ້ນ ຢ່າສູ່ຂີ້ໄກ່ເດີ. ເພາະວ່າເພິ່ນຢູ່ນີ້ສະບາຍນາເນາະ. ໂອ້ຍ ຕາຍແລ້ວ. ເອົ້າ ມາເສຍຫຍ້າ. ເອົາແຈກ ແຈກ ໄປຊິຕາກເອົາເຈນຊະ ຕັກນ້ຳນະ.